ທາຍສະບາຍດີ. ເປັນພາບບັນຍາກາດຍາມບ່າຍເນາະ. ພໍ່ບ້ານພາເລາະລະຊິໄປຖ່າຍທຳເກັບພາບເນາະ ຢູ່ທີ່ຂົວລົດໄຟເນາະ, ຂົວລົດໄຟເກົ່າ, ຂົວລົດໄຟເກົ່າ ສະໄໝ 70-80 ປີຫຼັງເນາະ. ແຕ່ສະໄໝພຸ້ນລະ ສະໄໝຝຣັ່ງເພິ່ນມາ ອັນເນາະ ມາປົກຄອງລາວເຮົາເນາະ. ໄປເບິ່ງພ້ອມກັນເລີຍເນາະ. ກຳລັງຂີ່ລົດມໍເຕີໄຊໄປໃນທາງກະ ໂອ້ຍ ຝົນຕົກ ທຳມະຍາກ. ມີແຕ່ບວກໜອງເນາະ. ມາຮອດແລ້ວເດີທ່ານຜູ້ຊົມເດີ ຂົວທາງລົດໄຟ ຢູ່ແຂວງຄຳມ່ວນເນາະ, ຢູ່ເມືອງທ່າແຂກນັ້ນລະ ແຂວງຄຳມ່ວນ. ແຕ່ວ່າທາງລົດໄຟນີ້ກະ ບາງທ່ານກະເກີດໃໝ່ໃຫຍ່ລຸນເນາະ, ອາດຈະບໍ່ເຄີຍຮູ້ ບໍ່ເຄີຍເຫັນ ບໍ່ເຄີຍໄດ້ຍິນ. ກະເລີຍ ທາງພໍ່ບ້ານພາເລາະກະເລີຍມາເກັບພາບບັນລະຍາຍໃຫ້ທ່ານຜູ້ຊົມຮູ້ເນາະ. ທາງລົດໄຟນີ້ນະ ມັນ ເພິ່ນສ້າງຂຶ້ນເນາະ ຫຼາຍປີແລ້ວເນາະ. ແຕ່ຄາວສະໄໝຝຣັ່ງມາປົກຄອງລາວ ຝຣັ່ງມາປົກຄອງລາວເຮົານີ້ລະ ກະຖືວ່າລະ ເພິ່ນກະໄດ້ຢູ່ຫຼາຍປີນະ ຢູ່ເມືອງທ່າແຂກ ແຂວງຄຳມ່ວນເຮົານີ້ລະ. ເພິ່ນກະໄດ້ສ້າງທາງລົດໄຟ ແຕ່ຄຳມ່ວນເນາະ ຂຶ້ນໄປຫາ ສສ ຫວຽດນາມ. ອັນນີ້ມັນກະເປັນແມ່ນ້ຳຫຼັກ ແມ່ນ້ຳໃຫຍ່ ແມ່ນ້ຳໂດນ ກະຖືວ່າກວ້າງໃຫຍ່ໄພສານຫັ້ນລະ ກະສົມຄວນຢູ່ເນາະ. ຫຼາຍໆບ່ອນເພິ່ນສ້າງ ໂດຍສະເພາະຄວາມມັນ ນ້ຳໂດນນີ້ກະຖືວ່າ ອັນນ່າ ມີຫຼາຍບ່ອນໄດ໋ ມີສາມບ່ອນ ມີສອງບ່ອນ ແຕ່ບ່ອນນີ້ເປັນບ່ອນໃຫຍ່ ບ່ອນທີສອງອີກ ຢູ່ພຸ້ນລະ ຢູ່ທາງລຸ່ມບ້ານຊຽງລຽບລົງໄປເນາະ. ລຸ່ມບ້ານຊຽງລຽບລົງໄປ ໂຕນັ້ນນີ້ຄືວ່າສ້າງໄດ້ເຄິ່ງໜຶ່ງບໍ. ແຕ່ວ່າຖະໜົນຫົນທາງນະ ເພິ່ນສ້າງໄປແລ້ວຈະຮອດຫວຽດນາມແລ້ວ. ຍັງບໍ່ໄດ້ເປີດໃຊ້ ຍັງກຳລັງເຮັດຂົວເຮັດສະພານນັ້ນລະເນາະ. ກະພໍດີມີການປ່ຽນແປງ ການປ່ຽນແປງແລ້ວກະເລີຍເພິ່ນກະປະແລ້ວກະໃຫ້ນີ້ລະ ພໍ່ແມ່ປະຊາຊົນຊາວແຂວງຄຳມ່ວນເຮົານີ້ລະເນາະ ທ່ຽວໄປທ່ຽວມາ ໃຊ້ບໍລິການສັນຈອນ ໄປໄຮ່ໄປສວນ ໄປຫາປູຫາປາ. ຄັນໄປຫາປາຢູ່ພຸ້ນລະ ຜູ້ສາຍໜອງເທົາຢູ່ພຸ້ນ ສາຍໜອງເທົາເດີ ຜູ້ຢູ່ຕິດຕີນຜາຕົວພຸ້ນລະ. ແຕ່ວ່າສາຍໜອງເທົານີ້ກະເປັນແມ່ນ້ຳໜຶ່ງ ທີ່ວ່າແມ່ນ້ຳສຳຄັນ ມີປາຫຼາຍ. ປາລະມັນອອກມາຈາກຂຸນ ຂຸນລະມັນເຂົາຮ້ອງວ່າຂຸນໜອງເທົາ ຊື່ນ້ຳໜອງເທົາ. ມັນອອກມາຈາກພູຈາກຜາໂຕນີ້ລະນະ ອອກມາຈາກໂຕນີ້ລະ. ຈັກເລິກເຂົ້າໄປ ຈັກເທົ່າໃດກິໂລ ແຕ່ສະເພາະເຂົ້າຜາພຸ້ນ. ລະຄັນຄົນລາວເຮົານີ້ອາດຈະເຂົ້າບໍ່ໄດ້ ມັນມີອຸປະກອນເນາະ. ຄັນຄົນຕ່າງປະເທດເພິ່ນມາຈ້າງ ມາຫາຊຸມຊົນ ພໍ່ແມ່ປະຊາຊົນບ້ານໃກ້ເຮືອນຄຽງຫັ້ນລະ ໃຫ້ນຳພາ ມີເຮືອ ມີໂຄມ ມີອຸປະກອນຕ່າງໆ ພາເຂົ້າໄປຈົນວ່າເມັດເມື່ອຍ ແລ້ວກະຍັງບໍ່ສຸດ. ປາລະມັນຊິອອກມາຈາກພຸ້ນ ຫຼໍ່ລ້ຽງເນາະ. ອັນນີ້ມັນເປັນແມ່ນ້ຳນະ ເປັນແມ່ນ້ຳມາໃຫຍ່ສ່ຳນີ້ລະ ພຸ້ນລະພໍ ຂຶ້ນໄປ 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 ແລ້ວກະໄປຮອດພຸ້ນລະ ບ່ອນວ່າທ່າຝຣັ່ງ ວັງສີຄາມພຸ້ນລະ ນ້ຳໂດນນະ. ແຕ່ນ້ຳໜອງເທົາລະມັນຊິຢູ່ພີ້ ນ້ຳໜອງເທົາລະຢູ່ພີ້. ອັນນີ້ກະກວ້າງ ລະອິດລະອ້ຽວ ແລ້ວປາລະແມ່ນຫຼາຍ ຍາມ ໄດ້ມາຮອດມາເຖິງກ້ອງຂົວກ້ອງສະພານແລ້ວເດີ. ອັນນີ້ລະຄືວ່າເສົາທີໜຶ່ງເນາະ ເສົາທີໜຶ່ງຢູ່ທາງດ້ານໃຕ້. ໃຫຍ່ນ້ອຍສ່ຳນີ້ລະທ່ານຜູ້ຊົມເອີຍ ເດ ເພິ່ນກໍກໍ່ສ້າງແບບນີ້. ສູງໃຫຍ່ໂພດ. ເພິ່ນເຮັດແຕ່ວ່າ ອັນວ່າແລ້ວກໍຮັບປະກັນໄດ໋ ຮັບປະກັນ. ວ່າລົດປັດຈຸບັນນີ້ກໍເປັນຕົ້ນລົດໜັກເນາະ ລົດ 10 ລໍ້ ລົດ 10 ລໍ້ລະເປັນລົດດ້າມເນາະ. ຕັກດິນໃສ່ເຕັມ ທ່ຽວໄປກໍໄດ້ ໄດ້ຜ່ານໄປນີ້ແຫຼະທ່ານຜູ້ຊົມ. ແຕ່ລະປີ ແຕ່ລະປີກໍຖືວ່າໄດ້ໃຊ້ຢູ່ຕະຫຼອດມາເລີຍເນາະ. ອັນນີ້ແຫຼະຂົວທາງລົດໄຟ ເພິ່ນວ່າຂົວທາງລົດໄຟ. ລົດໄຟນີ້ແຫຼະ ບັນດາທ່ານເກີດໃໝ່ໃຫຍ່ລຸນເນາະ ກໍຊິບໍ່ຮູ້ວ່າ ໂອ້ຍ ແຂວງຄຳມ່ວນບໍ່ມີນາ. ລົດໄຟໃສຊິມີວ່າ ທາງລົດໄຟມັນກໍມີຢູ່ນະຄອນຫຼວງວຽງຈັນພຸ້ນ. ອັນນີ້ລະມັນມີທາງລົດໄຟເກົ່າເດີທ່ານຜູ້ຊົມເດີ. ທາງລົດໄຟເກົ່າແກ່ ມັນເປັນຕຳນານປະຫວັດສາດ ເປັນຕຳນານປະຫວັດສາດ. ອັນນີ້ລະມັນມີໜຶ່ງເສົາ ສອງເສົາ ສາມເສົາ ມັນມີສີ່ເສົາເດີ. ເສົານ້ອຍເສົາໃຫຍ່ສ່ຳນີ້ລະນະ. ນ້ອຍໃຫຍ່ກໍສ່ຳນີ້ເສົາ. ແມ່ນ້ຳນີ້ກໍກວ້າງຂວາງ. ໄດ້ທ່ຽວໄປທ່ຽວມາຕະຫຼອດແລ້ງຕະຫຼອດຝົນ ທາງເສັ້ນນີ້ລະ. ເພາະວ່າເລື່ອງໂຕວິດຂົວນີ້ໄປ ເພິ່ນກໍໄດ້ຄູນດິນຂຶ້ນສູງເນາະ. ເພາະວ່ານ້ຳແຖວນີ້ລະມັນ ຍາມຝົນມາລະມັນຖ້ວມ ຖ້ວມໝົດ ໄດ້ໃຊ້ເຮືອ ໄປທາງໃດມາທາງໃດກໍໄດ້ໃຊ້ເຮືອ ແຕ່ທາງລົດນີ້ລະບໍ່ໄດ້ຖ້ວມ ເພິ່ນຄູນສູງເດ້ຊະ. ນັ້ນລະຈັ່ງວ່າພໍ່ແມ່ປະຊາຊົນກໍເລີຍໄດ້ໃຊ້ບໍລິການເນາະ ຕະຫຼອດແລ້ງຕະຫຼອດຝົນ. ອັນນີ້ນະ ມາເກັບພາບໃຫ້ທ່ານຜູ້ຊົມຮູ້ເຫັນ. ມັນເປັນປະຫວັດສາດຕຳນານເນາະ ຄາວສະໄໝແຕ່ກີ້ແຕ່ກ່ອນ. ນີ້ລະທ່ານຜູ້ຊົມເອີຍ ມາເບິ່ງມາຊົມນຳກັນເດີ. ທາງລົດໄຟ ທາງລົດໄຟ ຄັນວ່າ FC ເນາະ ພາຍໃນຫຼືຕ່າງປະເທດ ຢູ່ຕ່າງປະເທດ ເຊັ່ນຢູ່ຝຣັ່ງ ຫຼືອາເມລິກາ ຄົນລາວເຮົາຖືວ່າໄດ້ໄປຢູ່ພຸ້ນເນາະ ໄປທຳມາຫາກິນນະ ໄດ້ຕັ້ງຖິ່ນຖານພູມລຳເນົາຢູ່ພຸ້ນ ແລ້ວກໍຫາເບິ່ງຄືນປະຫວັດສາດຕຳນານຂອງແຂວງຄຳມ່ວນເຮົາ ມັນມີເສັ້ນທາງແຕ່ເມືອງຕາແຂກ ແຂວງຄຳມ່ວນນະເນາະ ໄປຫາພຸ້ນລະ ສສ ຫວຽດນາມ ເພິ່ນຕັດພູຕັດຜາໄປ ແຕ່ບໍ່ມີນັ້ນເດີ ແຕ່ບໍ່ມີອຸໂມງ. ສະໄໝດຽວນີ້ລະເພິ່ນເຮັດທາງລະ ເພິ່ນເຮັດໃຫ້ມີອຸໂມງ. ອັນນີ້ລະເພິ່ນຮອດພູຮອດຜາລະເພິ່ນກະເວັ້ນເອົາ. ບາງເທື່ອເພິ່ນກະຊິເບິ່ງຫັ້ນແຫຼະເນາະ ກະບໍ່ເຫັນບ່ອນວ່າເວັ້ນພໍເທົ່າໃດເນາະ. ທາງລົດໄຟນີ້ມັນກະຊື່ຢູ່ ມີຫຼາຍໆບ່ອນ ເລື່ອງຂົວນີ້ກະເນາະ ມັນມີຫ້ວຍນ້ອຍຫ້ວຍໃຫຍ່ ເພິ່ນເຮັດແໜ້ນໜາຖາວອນ. ເອົາ ຄັນຜູ້ໃດມາຫຼິ້ນມາທ່ຽວທ່າຝຣັ່ງວັງສີຄາມ ຕົກລະດູແລ້ງນີ້ກໍຢາກມາເບິ່ງມາຊົມກໍໄດ້ເດີ. ບໍ່ໄກກັບບ້ານທ່າແຄເນາະ ມັນຂຶ້ນກັບບ້ານທ່າແຄ ເມືອງທ່າແຂກ ແຂວງຄຳມ່ວນເຮົານີ້ລະ ໃກ້ໆນີ້ລະ. ຄັນຊິວ່າແລ້ວ ແລ້ວກໍຢູ່ຊານເມືອງເນາະ ຊານເມືອງທ່າແຂກ. ເອົາ ໄປເບິ່ງນຳກັນອີກຫຼາຍບ່ອນເນາະ. ອັນນີ້ມັນເປັນຂວາງລົດໄຟອີກເນາະ ແຫຼ່ງທີສອງ ຫາກແຕ່ວ່າມັນເປັນຫ້ວຍນ້ອຍໂຕນີ້ເນາະ ເປັນຫ້ວຍນ້ອຍ ມັນເປັນບ່ອນທີສອງ. ລະຫວ່າງທີ່ແລ້ວນີ້ ທາງພໍ່ພັນພາເລາະເກັບພາບໃຫ້ທ່ານຜູ້ຊົມຮູ້ເຫັນຫັ້ນລະ ມັນເປັນຫ້ວຍໃຫຍ່ ຫ້ວຍນ້ຳໂດນ. ອັນນີ້ມັນກໍເປັນນ້ຳຮ່ອງສາຂາຂອງນ້ຳໂດນນີ້ລະ. ເພິ່ນກໍໄດ້ມາສ້າງຂົວນີ້ແຫຼ່ງທີສອງ ຍັງມີອີກແຫຼ່ງທີສາມພຸ້ນລະ. ໄປພຸ້ນລະ ໃກ້ຊິຮອດຝາໂຕສີຟ້າພຸ້ນລະ ແລ້ວມີອີກໂຕນັ້ນໃຫຍ່ ໂຕນັ້ນກໍໃຫຍ່ ຫາກຫຼຸດໂຕທີໜຶ່ງໜ້ອຍໜຶ່ງ. ນີ້ລະທ່ານຜູ້ຊົມເອີຍ ການເກັບພາບບັນຍາກາດຕ່າງໆເນາະ. ທັງໝົດທັງມວນນີ້ກໍຊິພໍປະມານນັ້ນລະ. ຫວ່າງທີ່ແລ້ວນີ້ ຫວ່າງຍາມຝົນນີ້ກໍພໍ່ແມ່ປະຊາຊົນເນາະ ເພິ່ນໄດ້ມາຫາປູຫາປາຢູ່ນີ້ລະ ໂອ້ ເຕັມເປັດເລີຍນີ້ ເພິ່ນຍໍສະດຸ້ງ. ເອົ້າ ທັງໝົດທັງມວນການເກັບພາບບັນຍາກາດທາງລົດໄຟນີ້ກໍຊິປະມານນັ້ນລະເນາະ. ແຫຼ່ງທີສາມນີ້ລະ ຊິບໍ່ໄດ້ພາທ່ານຜູ້ຊົມໄປເບິ່ງ ເພາະວ່າມັນກໍປັດຈຸບັນນີ້ກໍຄ່ຳແລ້ວ. ພໍ່ບ້ານພາເລາະນີ້ກໍມາຜູ້ດຽວເນາະ ແລ້ວກໍຊິລົບເລົ້າຕ່າວຂຶ້ນເມືອ. ເອົ້າ ຈາກຊິຈາກກັນໄປກໍຂໍອະນຸຍາດນຳທ່ານ FC ເນາະ ພາຍໃນຫຼືຕ່າງປະເທດ ຄັນວ່າຮູ້ເຫັນຊ່ອງ ຫຼືວ່າຄລິບຂອງພໍ່ບ້ານພາເລາະເນາະ ຂໍກະລຸນາກົດໄລ ກົດແຊ ກົດກະດິ່ງຕິດຕາມໃຫ້ພໍ່ບ້ານພາເລາະເປັນກຳລັງໃຈແດ່ເດີ. ຄ່ຳມາຕື່ນມາບໍ່ໄດ້ຢູ່ໄດ້ເຊົາເນາະ. ຄຳວ່າສະບາຍດີ ສະຫວັດດີ.